ມື້ອື່ນຈະບໍ່ຕັດບໍ່ຜົມນະ ຕ້ອງເດີ ເພິ່ນກໍຊິເອົາ. ໂອ້ ໂອ້ ນີ້ຄັກແດ່ນີ້ນະ ນີ້ ມີແນວນີ້ ຄັກແລ້ວ ຂອງບໍ່ລີ ໝົດດຽວກັນກັບເພິ່ນຂອງເຈົ້າບໍ່? ຖ້າບໍ່ລືມລະຊິຊື້ໂຖມາໃຫ້ລາວຕິດຕັ້ງກ່ອນ. ໂຖສ້ວມບໍ່? ແມ່ນ ເພາະມັນເຂົ້າໄດ້ກໍໄດ້ນີ້ ນີ້ບໍ່ແມ່ນຫຍັງ. ກໍໄດ້ແລ້ວ. ເພາະບາງທີດຶກດື່ນແຫຼະ ກໍໃຫ້ນັ້ນ ໃຫ້ພໍ່ລາວຕິດປະຕູໄວ້ນະ ບາງທີແຫຼະ. ມີແຕ່ອ້າຍແນະນຳລ່ວງໜ້າເດີ ຮັກສາຄວາມສະອາດເດີຫຳເດີ ສຳຄັນທີ່ສຸດເລີຍ. ແຂກຄົນເຂົ້າມາເຮືອນຍ່າງເຂົ້າມິນຍ່ຽວກຸ້ມລະ ໂອ້ຍ ບໍ່ໄຫວແລ້ວ ຫ້ອງນ້ຳໂຕນັ້ນບໍ່ຢາກເຂົ້າແລ້ວ. ຊິມາແຈ້ງພໍ່ຊ່າງແນວນີ້ພໍ່ ເລື່ອງ ໂດຍ ເລື່ອງການກໍ່ສ້າງເຮົານີ້ແຫຼະ. ໂດຍ. ຕາມມາຄາດຄະເນເບິ່ງຊື່ໆດອກ. ແມ່ນ. ຄາດວ່າມັນຊິໄດ້ຫວາ. ເຈົ້າ. ຊິໄດ້ກໍ່ແຕ່ສອງຫ້ອງນີ້ ອໍ ກ່ອນຫັ້ນນະ. ອໍ ຕາມເຮົາເບິ່ງເງິນທີ່ເຮົາມີນີ້ແນະ. ເຈົ້າ ເຈົ້າ. ແຕ່ກະຄັດຍັງບໍ່ທັນໄດ້ໄລ່ເບິ່ງວ່າຈັກແນວໃດ. ເຈົ້າ. ຫຼັງຈາກແລ້ວຫ້ອງນ້ຳຫັ້ນນະ. ແມ່ນ. ແລ້ວຊິກະວ່າຊິໄດ້ກໍ່ໃຫ້ແຕ່ນ້ອງເພິ່ນນີ້ສອງຫ້ອງນີ້ກ່ອນ. ເບິ່ງຕົວຈິງກ່ອນຫັ້ນນະ. ເຈົ້າ ເຈົ້າ. ກະເບິ່ງ ຄາດຄະເນເບິ່ງກ່ອນ. ເຈົ້າ. ຕາມກະວ່າຄັນກໍ່ເບິດເລີຍນີ້ຄືຊິບໍ່ໄຫວດອກ. ອໍ. ຕາມເຮົາເບິ່ງນີ້ ງົບທຶນເຮົານີ້ແຫຼະ ເຮົາມີງານໃຫ້ພໍ່ລາວເຮັດຕໍ່ ກະຕ່າງຊ່ອຍພໍ່ລາວໄປໃນໂຕ. ໂດຍ. ເພາະພໍ່ລາວນີ້ກໍຢາກຫາເງິນຊື້ມໍໄຊ ຕອນນີ້ຫາກໍໄດ້ 7000 ເງິນນຳບ່າວຍາວ ຍັງຢູ່ນຳບ່າວຍາວ. ໃສ່ເພິ່ນນີ້ເນາະ ໂຕນີ້ ໄປພີ່ນ້ອງ ສະບາຍດີເດີ ສະບາຍດີຮອບຄ່ຳ ສະບາຍດີຍາມແລງເດີພີ່ນ້ອງເດີເນາະ. ແມງໄມ້ກໍໂພດໂພແມງໄມ້ ນັ່ງໂອ້ນັ່ງລົມກັນ ພີ່ນ້ອງ ຢູ່ເຮືອນນ້ອງສາຍຟ້ານີ້ແຫຼະ. ເອົ້າ. ມາຮອດໄດ້ຫຼືບໍ່? ເອົ້າ ຄືວ່າບໍ່ເຫັນ ບໍ່ມີໃຊ້ຫັ້ນນະ ກໍເລີຍສັ່ງມາລອງເບິ່ງອັນໜຶ່ງ. ຂອງເຈົ້າບໍ່? ກໍຂອງອ້າຍນີ້ແຫຼ້ວ. ເຈົ້າບໍ່ສັ່ງມາ? ເອີ. ຂອບໃຈເດີ. ໂອ້ຍ ຊິເປັນຊ່າງ ລອງແກະເບິ່ງ ລອງແກະເບິ່ງ. ເບິ່ງ ບັດນີ້ລົດສັ່ງໃຫ້ອີ່ຫຼີພີ່ນ້ອງເອີຍ ເບິ່ງເດີ. ບໍ່ໄດ້ແພງນະ ຖືກໆ ນີ້ ກໍລອງສັ່ງເບິ່ງ. ຢູ່ລາວເຮົານີ້ 300,000. ບໍ່ ໂອ້ຍ ແສນໜ້ອຍໆໜຶ່ງ ບໍ່ໄດ້ຮອດ 300,000 ຊິເດ້. ນີ້ ເຮົາກໍສັ່ງມາໃຫ້ເຈົ້ານີ້ ອັນນີ້ກໍສອງອັນ ອັນນີ້ກໍສອງອັນນີ້. ແຄນເຊິນກໍໄດ້ ມັນອັນເທົ່າໃດຫະ? ອັນ 100 ກວ່າບາດ ອັນນີ້ຫະ. ອໍ ເຈົ້າໄດ້ສັ່ງເພິ່ນລະບໍ່? ດຽວເຮົາບອກອັນນັ້ນກໍໄດ້. ຫຼືວ່າຄັນວ່າບໍ່ນັ້ນແຫຼະ ອ້າຍຊິຈ່າຍເງິນໃຫ້ກໍໄດ້. ບໍ່ ບໍ່ເປັນຫຍັງ. ມັນໄດ້ ຢ້ານວ່າເສຍໃຈເພິ່ນໄດ້ກົດແລ້ວບໍ່? ບໍ່. ອັນລະ 100 ປາຍບໍ່? ຂອບໃຈເດີ. ໂອ້ຍ ເອົາເລື່ອຍ ເອົາເລື່ອງແທ້ນີ້ ລອງແກະເບິ່ງດູ. ເພຈນີ້ບໍ່ເຄີຍສັ່ງຈັກເທື່ອ. ສັ່ງໃນເພຈບໍ່? ເອີ ໃນເພຈນີ້. ເຫັນຢູ່ມື້ວານນີ້ເພິ່ນປະຂາກ້ອງໄວ້. ວັນນີ້ ວັນນີ້ໃຄເພິ່ນ ຈັກຊິເປັນຈັ່ງໃດ ຍັງບໍ່ໄດ້ແກະເລີຍເດ້ນີ້ໄດ໋. ເອົາ ມື້ອື່ນຈະບໍ່ຕັດບໍ່ຜົມນະ ຕ້ອງເດີ ເພິ່ນກໍຊິເອົາ. ໂອ້ ໂອ້ ນີ້ຄັກແດ່ນີ້ນະ ນີ້ ມີແນວນີ້ ຄັກແລ້ວ ຂອງບໍ່ລີ. ໝົດດຽວກັນກັບເພິ່ນຂອງເຈົ້າບໍ່? ຄືຊິແມ່ນອັນດຽວກັນຫັ້ນແຫຼະ. ເອີ ກໍອັນດຽວກັນ ຜີຕົວດຽວກັນ. ໂອ້. ໂອ້ ໂອ້ ເຕ້ຍໆ ແບບນີ້ນະ ຍັງບໍ່ສູງຂຶ້ນ. ເອີ ຂອງເຈົ້າ. ເອົາ ນີ້ ວ່າເນາະ ນີ້ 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 ນີ້. ໂອ້. ວ່າ ແມ່ນບໍ່? ລອງເບິ່ງ ລອງເບິ່ງ. ເຈົ້າໜ້ອຍໜຶ່ງເນາະ. ຈັ່ງວ່າຄືຊິນ້ອຍ ນ້ອຍກວ່າຈັກໜ້ອຍ. ໜ້ອຍດຽວ. ນ້ອຍກວ່າຈັກໜ້ອຍ ພໍດີໃຊ້ແລ້ວ ໃຫຍ່ແລ້ວມັນ ພໍດີ. ມັນໜັກໂພດ ມັນເລື່ອນພີ້ໄດ້ອີກໄດ໋ ຂຶ້ນໄດ້ອີກໄດ໋ ໝູນຂຶ້ນໄດ້ອີກໄດ໋ ລອງເບິ່ງ. ຫຼາຍຈັງຫວະເນາະ. ດີນີ້ ໄມ້ກັນສັ່ນກໍຊື້ໃຫ້ ອັນນີ້ກໍຊື້ໃຫ້ ພີ່ນ້ອງເອີຍ. ລອງເບິ່ງ. ເຈິກ ສູສີ ໃສ່ເບິ່ງ. ພຽງກັນປັບ. ຢູ່. ພຽງກັນປັບ ໃຫ້ກວດເຊຍມວຍ. ດີໃຈນຳບໍ່ຊ່າງ? ຮະ? ດີໃຈນຳບໍ່? ໂອ້ ແນວນັ້ນແລ້ວເວີຍ. ແນວໃສ່ ແນວໃສ່ ປະເພດນີ້ຄັກ. ຄັນວ່າຮຸບຂຶ້ນມັນກໍສູງເນາະ ຖືວ່າສຸດຕົວນີ້ບໍ່? ໄດ້ຢູ່ ໄປເອົາ ເຈົ້າໄປເອົາໃນຕາເວັນມາໃຫ້ພໍ່ລາວໄປ. ອ້າຍເອົາມາຖົງໜຶ່ງກິນນີ້ ຍ່າງໄປໂລດ ບໍ່ເປັນຫຍັງ. ຂໍໂທດເດີ ເອົາໄປ ໄປກ່ອນ ໄປກ່ອນ. ຂະໜົມອ້າຍເອົາມາຢູ່ບໍ່ຫະ? ແລ້ວມັນໄດ້ຄ້າຍໆ ອັນນີ້ຄ້າຍໆກັນເນາະ. ອັນດຽວກັນ. ແລ້ວມັນຢືດຢູ່ນີ້ໄດ້ອີກບໍ່? ໄດ້ ໄດ້. ດຶງຂຶ້ນອີກເດ້ ດຽວລອງດຶງຂຶ້ນເບິ່ງ. ເອີ ກໍ ໂອ້ ຊ່ຳຊີ້ນະ ເພາະວ່າເຫັນນ້ອງເພິ່ນຢືມເລື້ອຍ. ກໍເລີຍບໍ່ຢາກໃຫ້ຢືມນະ. ຊື້ໃຫ້ເລີຍບໍ່? ກໍເລີຍຊື້ໃຫ້. ບໍ່ຢາກໃຫ້ຢືມປານໃດ. ພໍດີບໍ່? ຫາຊື້ໃໝ່ເລີຍ. ພໍດີງາມ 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 ພໍດີງາມ. ຊ່ຳນີ້ກຳລັງໄດ້ລົດຕຶກຕັນຕຶກຕັນເລີຍ. ແມ່ນ. ໂອ້ ຈັກຊຸລະມຸນເລີຍ. ອ່ະ ພີ່ນ້ອງມານັ່ງໂອ້ນັ່ງລົມກັນ. ແມ່ນ. ທາງພໍ່ລາວກໍພັກແລ້ວ. ແມ່ນ. ເມື່ອຍບໍ່ໄຫວເນາະ. ແມ່ນ. ເຮັດຮັກໂຮມຫຼາຍກໍໄດ້. ແມ່ນ. ໃຫ້ກິນພໍກິນ ຢ່າວ່າຊັ້ນວ່າຊີ້ເດີພີ່ນ້ອງເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ໃຫ້ກິນງ່າຍໆຊີ້ເລີຍ. ກະງານກະມັນເດີນຊ່ຳນີ້ກະເຮົາກະໂອເຄຢູ່ ເພາະວ່າເຮົາກະໄລຍະຍາດແຍ່ງ ຄືວານນີ້ກະຝົນຕົກຢູ່. ຄັນວ່າຝົນບໍ່ຕົກບໍ່ລົງກະຖືວ່າມັນກະຊິເດີນກວ່າຫັ້ນ ພໍດີກະເຜື່ອແຮງເຮົາອີກ. ເອົາອັນນີ້ ນີ້ໃສ່ຊ່ອງເສື້ອພໍນະ. ເຈົ້າສາຍຕາເຈົ້າບໍ່ຄ່ອຍໂອເຄບໍ່? ຄືວ່າໃສ່ແວ່ນ? ບໍ່ ກະອີງຕາມ ຄັນເຮົາໃສ່ ເພາະວ່າຫຼິ້ນໂທລະສັບນະ ເປັນຫຍັງມັນເບິ່ງຊັດກວ່າ. ຄັນວ່າສົມມຸດວ່າເຮົາບໍ່ມີ ເຮົາອ່ານເພິ່ນຂຽນຫັ້ນຂຽນນີ້ ເຮົາກໍໄດ້ຢູ່ຫັ້ນນະ ແຕ່ມັນຊ້າ. ຄັນວ່າເຮົາໃສ່ໂຕນີ້ກະຖືວ່າໂຕຊ່ວຍວ່າຊັ້ນຊະ. ບາງເທື່ອມັນກະບໍ່ສ່ຳໃສ່ແວ່ນນັ້ນແຫຼະ. ມັນກະຊິໄວກວ່າວ່າຊັ້ນຊະ. ໂອ້ ແມງໄມ້ພີ່ນ້ອງເອີຍ. ລຳຄານ. ອາໂປ້ ຄືວ່າກັນ ຄືວ່າຫັ້ນແຫຼະ ແມງໝອກແມງໄມ້. ຝົນຕົກເນາະ ມັນເລີຍອອກ. ໂຕນີ້ມັນ ປາໂທ້ ພິລຶກພິລື ມັນຊິບໍ່ເຂົ້າຫູເຈົ້າບໍ່ເຮີ້ຍ? ເອົາ ຫຍັບໄປອີກບໍ່ ຫຼືວ່າແນວໃດ? ເຈົ້າໄຫວຢູ່ບໍ່? ເຈົ້າໄຫວຢູ່ບໍ່? ໄດ້ຢູ່. ບໍ່ໄຫວ. ໂອ້ ມັນຫຼາຍດີເດ້ພີ່ນ້ອງ ແມງໄມ້ຈັ່ງກໍພິລຶກພິລືແທ້. ແລະ ຢູ່ກັນໄປ ລົມກັນໄປ ອົບອຸ່ນ. ມື້ໃດຊິໄດ້ມຸງພໍ່? ເບິ່ງ ມື້ອື່ນເຮົາເທເດ້. ກໍ່ໄດ້ເຄິ່ງແລ້ວບໍ່ ໂຕກາງຫະ? ເອີ ຢ່ອນໆ ຄ່ອນໆ ແຫຼະ. ຖືວ່າມື້ອື່ນເຊົ້າເຮົາຊ່ຳເຊົ້າເລີຍແຫຼະ. ຊ່ຳເຊົ້າ. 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 ຜັດພິກເນາະ ຜັດພິກ. ເຂົາພິກແມງໄມ້ບິນຜ່ານ. ຜ່ານກ້ອງວີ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 . ໃສ່ໝໍນີ້ໂລດ ຄາບອັນນີ້ມາ ຄາບຕັກກະແຕນ. ມີແຕ່ ປ້າ ຖ້າຫ້ອງນ້ຳນີ້ກໍຈັກມື້ ຫຼາຍມື້ເຕີບແລ້ວນີ້ພີ່ນ້ອງເນາະ. ແມ່ນ. ກະສົມ ປະມານອີກ 4 ມື້ແລ້ວບໍ່ພໍ່? ເອີ ຄັນວ່າມັນ ພຸ້ນແຫຼະ ຝົນບໍ່ຕົກບໍ່ລົງ ປະມານສາມ ໂບກນີ້ກໍເຫິງເຕີບໄດ໋. ໄປຈິງກ່ອນ. ໂບກນີ້ກໍງານລະອຽດອີກ. ຄວາມສູງນີ້ໄດ້ແລ້ວເນາະ ເຫຼືອແຕ່ເທຄານເນາະ. ໄດ້ແລ້ວ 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 ສູງພໍແລ້ວຫັ້ນກໍໄດ້ ພໍດີ ຖືວ່າໂອເຄເລີຍ ງາມເລີຍ. ຄັນຕາມພໍເຫັນນີ້ ຄັນກໍ່ກັບໂບກນີ້ ຊິໂບກໄວກວ່າ. ໂບກໄວກວ່າບໍ່? ໂອ້ ປາດຂຶ້ນປາດຂຶ້ນ. ໂອ້ ຢ່າງຂີ້ລ້າຍນີ້ ເຮົາໄປເຮັດ ຄືມັນມີຜູ້ໜຶ່ງຊ່ວຍ ສີ່ຫ້າກະເລນີ້ຖືວ່າບໍ່ໄດ້ແຫຼະຫັ້ນນະ. ເພາະວ່າເຮົາໄລ່ເປັນກະເລເດ້ ຢ່າງຂີ້ລ້າຍຕ້ອງ 8 ກະເລລົງມາ ຫຼື 10 ກະເລນະ. ຖ້າມັນກະຈອກກະແຈກນີ້ກະຢາກລຳບາກໜ້ອຍໜຶ່ງ ຖ້າວ່າມັນແຫ້ງມັນຫຍັງກະຊິໄວກວ່າ. ເພາະວ່າຄືສົມມຸດເຮົາໂບກເຮືອນນີ້ກະໄດ້ຂ້າງລະນາ ເຜີໆນີ້ເຮົາເລັ່ງເນາະ ເຮົາຂຶ້ນໆໄວ້ ກະ ເພາະວ່າມັນແຫ້ງ ເຮົາປາດເຮົາຫຍັງໄວ້ ຄືຕາປັ່ນເກັບຄືນກະຖືວ່າໂອເຄຢູ່. ຄັນໂບກກັບກໍ່ນີ້ ໂບກໄວກວ່າ ຄັນກໍ່ນີ້ມັນຍາກແດ່ໜ້ອຍໜຶ່ງ ເພາະວ່າຄືຍົກຕົວຢ່າງກະ ຄັນເຮົາມຸງໄວ້ກະສະບາຍ ອັນນີ້ມັນເປັນໂຕບໍ່ແຫ້ງເດ້. ມັນນີ້ມັນ ມີແຕ່ວ່າໄງ ເຮົາລູບຂຶ້ນນີ້ເລີຍນະເນາະ. ເອີ ເຮົາລູບ ມີແຕ່ລູບເອົາ ແຕ່ວ່າ ລູບຂຶ້ນໄດ້ ເຮົາ ມັນມັງນີ້ ເຮົາກໍປາດ ປາດລົງໄວ້ ເຮົາເກັບຄືນ ແລ້ວກໍປັ່ນໄປຕາມເຮັດຫັ້ນນະ. ຖືວ່າໂບກກັບກໍ່ນີ້ ຖືວ່າມາໂບກໄວກວ່າ ຄັນເຮົາເຮັດເອງເຮົາໄດ້ ຄັນວ່າໝູ່ເຮັດກໍຄືເວົ້າແລ້ວ ຂຶ້ນສອງເທື່ອ ເພື່ອຊິໄດ້ປາດມັນຊິນຽນ. ຄືດຽວວ່າເຮົາກໍ່ເອງນີ້ມັນຊິດີກວ່າເນາະ. ເອີ ຊິດີກວ່າ ມັນລະອຽດກວ່າ. ມີແຕ່ມື້ອື່ນຄັນບໍ່ຟ້າວບໍ່ລືມລະຊິຖືໂຖມາໃຫ້ລາວຕິດຕັ້ງກ່ອນ. ໂຖສ້ວມບໍ່? ແມ່ນ ເພາະມັນເຂົ້າໄດ້ກໍໄດ້ນີ້ ນີ້ບໍ່ແມ່ນຫຍັງ. ກໍໄດ້ແລ້ວ. ເພາະບາງທີດຶກດື່ນແຫຼະ ກໍໃຫ້ນັ້ນໃຫ້ພໍ່ລາວຕິດປະຕູໄວ້ນະ ບາງທີແຫຼະ. ຄືບໍ່ເທພື້ນກ່ອນນະ? ເອີ ມັນກໍແນ່ນອນຢູ່ແລ້ວ ຫາກບໍ່ເວົ້າມື້ອື່ນ ມັນຊິມີໃຜ ມີແຕ່ກໍ່ໜ້ອຍດຽວເລີຍ. ແລ້ວກໍເທພື້ນເນາະ. ເອົ້າ ງານເທິງແລ້ວກໍເທພື້ນກໍຈົບເລີຍ. ເນາະ ກໍໄດ້. ເອົາເພິ່ນວ່າ ມື້ອື່ນນະ ເອົາເພິ່ນວ່າຢາກ ລາວຢາກກໍ່ໂຕ ໂດຍ ໄດ້ຢູ່ ເຮົາຖ່າຍໄວ້ຫັ້ນນະ ເພື່ອວ່າມັນສຸກເສີນ ບາງທີ ມື້ອື່ນກໍມັນກໍບໍ່ຫຼາຍ ວຽກໜ້ອຍດຽວໜຶ່ງ. ໂດຍ. ເຈັບທ້ອງເຈັບໄສ້ ເພື່ອຈະເຂົ້າກ່ອນກໍ ບໍ່ ເຮົາກາງຄ່ຳກາງຄືນເຮົາບໍ່ຈະກັບ ແມ່ນ ກັບໄປໄກອີກຫັ້ນນະ ມັນ ລຳບາກ ເກີດມັນຢຽບງູຢຽບງຽວໄປຄືເວົ້າຫັ້ນແຫຼ້ວ. ຄືເຫັນຫັ້ນແຫຼະເນາະ. ເອີ ມີແຕ່ເບິ່ງ ຄັນວ່າຊື້ມາແລ້ວໃຫ້ຕິດຕັ້ງ ກໍມັນບໍ່ໄດ້ມີພິທີຫຍັງນະ ຫ້ອງນ້ຳນີ້ ເຮົາຢາກເຂົ້າກໍແຕກໂຄບເລີຍ ໃສ່ຝາເຮັດ. ມີແຕ່ອ້າຍແນະນຳລ່ວງໜ້າເດີ ຮັກສາຄວາມສະອາດເດີຫຳເດີ ສຳຄັນທີ່ສຸດເລີຍ. ແຂກຄົນເຂົ້າມາເຮືອນຍ່າງເຂົ້າມິນຍ່ຽວກຸ້ມລະ ໂອ້ຍ ບໍ່ໄຫວແລ້ວ ຫ້ອງນ້ຳໂຕນັ້ນບໍ່ຢາກເຂົ້າແລ້ວ. ເອີ ຂ້ອຍກໍຜູ້ໜຶ່ງແລ້ວແຫຼະ. ແມ່ນ ມັນແບບ ໂອ້ ມັນບໍ່ງາມບໍ່ຫຍັງກໍຢ່າ ມັນຂໍແຄ່ມັນຢ່າເໝັນ ສະອາດ. ເຂົ້າໄປຫ້ອງນ້ຳບາງທີນີ້ ໂອ້ ແທບຈະວ່າແບບປິດຫູດັງອອກມາຊິເປັນ ໃໝ່ເນາະ ບໍ່ໄຫວ ຕ້ອງຊື້ເປັດໂປໄວ້ຕະຫຼອດ ລ້າງ ດູເອົາ ບໍ່ມີກໍເອົາແຟັບກໍໄດ້ຄືກັນ ແຟັບຄູ່ແລ້ວກໍຖູ. ຕາມມັນສັງເກດຄືເຮືອນນີ້ນະ ສົມມຸດວ່າເຮືອນໄມ້ກັບເຮືອນດິນນີ້ ບາງເຮືອນນີ້ບາງເທື່ອເຮືອນດິນຫັ້ນນະ ເຂົາໃສ່ກະໂຫຼກກະໂຫຼກຫັ້ນນະ. ໂດຍ. ແຕ່ວ່າບາງເຮືອນເຂົ້າໄປພັດລູກກິນອັນນັ້ນນະ ມັນຝາເຂົາເຊັດກະໂຫຼກກະໂຫຼ ບາງເທື່ອ ຄາວ ຈັກຄາວຈັກເປັນວ່າໃດວ່າໜຶ່ງຫັ້ນນະ. ແມ່ນ ເຂົ້າໄປ ແມ່ນ ບາງເທື່ອກໍຫອມກິ່ນ ບາງເທື່ອເຮົາໃຊ້ປົກກະຕິ ອັນນັ້ນນະ ກິນກາແປ້ງນ້ຳແດງກະຖືວ່າປົກກະຕິຢູ່ ບາງເຮືອນນີ້ຖືວ່າກິ່ນ ເຮົາຄິດວ່າ ບໍ່ໄດ້ ແມ່ນ ບໍ່ໄດ້. ນ້ຳຢາແທ້ໆ ເຂົ້າກັບນ້ຳຢາຫັ້ນນະ ມັນບໍ່ຈັກເຂົ້າກັນປານໃດເດ້. ເຮືອນໄມ້ມັນບາງທີມັນຫອມໄມ້ຫອມຫຍັງໄປກັນແລ້ວ. ບໍ່ ຫອມໄມ້ມັນເກັບກິ່ນບໍ່ໄດ້ຫຼາຍເທົ່າພວກດິນເດ້. ເອີ ແມ່ນ ພວກດິນນີ້ມັນຕ້ອງ ໂດຍ ມັນບໍ່ຊື້ນເນາະ. ມັນບໍ່ຊື້ນ. ບາງທີຄືເຫັນທາງເມຍເພິ່ນຖູເຮືອນບາງມື້ກໍ ມັນອອກກິ່ນຄາວໆ. ມັນ ແຕ່ມັນ ເປັນຄືກັນບໍ່? ຄືກັນ ບາງເຮືອນ ເຮືອນເຮົາຄືກັນ. ບາງເທື່ອ ແຕ່ມັນແຫ້ງນະກໍແລ້ວດອກ ຕອນຖູນະຄາວ. ເຮົາເບິ່ງ ເຮົາກໍແປກ ບາງມື້ກໍຄິດວ່າ ແຕ່ຈິງຫັ້ນເຂົາອະນາໄມປາຈົນເຫຼື້ອມມາໆພຸ້ນແຫຼະ ຮັກເຂົ້າໄປຫັ້ນນະ. ແມ່ນໆ ໝູ່ບໍ່ ຫຼືວ່າເອື້ອຍນ້ອງເຂົ້າໄປໃນເຮືອນ ຢາກໄດ້ກິນເນາະ ຢາກໄດ້ກິນ ແຕ່ມັນແຫ້ງແລ້ວດອກ. ຄັນເຮົາເວົ້າຂໍໂທດນຳ ເຂົາມັກທຳມະຊາດແບບນີ້ ເຂົາວ່າເຮືອນກໍມັກເພີຍໆນະ ບັດຍາມຮ້ອນຍາມຫຍັງກໍຢ່າ ເວົ້າຂໍໂທດນຳ ມັນ ບໍ່ໃຫ້ມັນອັບ. ບໍ່ໃຫ້ອັບ ນອນແບບ ແບບທຳມະຊາດຫຼາຍກວ່າຫັ້ນນະ. ຄັນ ໂອ້ ເອົາໝໍນີ້ໄດ້ຈິລໍບາດນີ້ ແນ່ ເອົາຄາບຈິລໍໄປເລີຍ ມັງໆໆໆໆ ປາມັນ ປາມັນ ເອີ ໄປ ອັນນັ້ນນະ ໂຍດໆໆ ຈະກິນ ຈະກິນຈິລໍກັນ ມັງໆໆໆໆ ເພິ່ນນີ້ມັກໄດ໋ ມັກແຫຼະ ບໍ່ຂ້າກັນ ບໍ່ຂ້າກັນ ມັງໆ ເອົາໆໆ ໃຫ້ມັນເຕັ້ນໄປໂລດ ມັງໆໆໆໆ ມັງໆໆໆໆ ໄປໆໆ ໃຫ້ມັນໄປ ໃຫ້ມັນໄປ ເອີ ອ້າຍບໍ່ມັກການບຽດບຽນກັນ ເຂົ້າໄປ ຕາຍກັນບໍ່ລີ ຈົນວ່າບໍ່ລີນັ່ງເປດນີ້ແຮງຄັກວ່າບໍ່ຢາກບຽດບຽນ ໝົນເຂົ້າຫັ້ນແຫຼະ ມັນເຂົ້າພື້ນ ຮຽບຮ້ອຍ ໃຫ້ມັນໄປແທ້ບັດ ໝົນໄປມັນ ເວັນ ແມວໂຫດ ດຶກໄປແລ້ວ ຢອກກັນ ແມວ ແມວໂຫດ ບໍ່ເປັນຫຍັງ ໄປນອນນຳກັນພຸ້ນແຫຼະ ມື້ຄືນນີ້ກໍໄປສ່ອງແມ່ໝາເຂົ້າ ກໍເຫັນມັນມົນດຶກໆນຳຜ້າຫົ່ມເຈົ້າຫັ້ນ ບໍ່ໄດ້ພັນຫຍັງບໍ່ຄືນ? ຫຶ? ມີແຕ່ຊິມາແຈ້ງພໍ່ຊ່າງແນວນີ້ພໍ່ ເລື່ອງ ໂດຍ ເລື່ອງອັນກໍ່ສ້າງເຮົານີ້ແຫຼະ. ໂດຍ ຕາມມາຄາດຄະເນເບິ່ງຊື່ໆດອກ ແມ່ນ ຄາດວ່າມັນຊິໄດ້ຫວາ. ເຈົ້າ ຊິໄດ້ກໍ່ແຕ່ສອງຫ້ອງນີ້ ອໍ ກ່ອນຫັ້ນນະ ອໍ ຕາມເຮົາເບິ່ງເງິນທີ່ເຮົາມີນີ້ແນະ. ເຈົ້າ ເຈົ້າ ແຕ່ກະຄັດຍັງບໍ່ທັນໄດ້ໄລ່ເບິ່ງວ່າຈັກແນວໃດ. ເຈົ້າ ຫຼັງຈາກແລ້ວຫ້ອງນ້ຳຫັ້ນນະ. ແມ່ນ ແລ້ວຊິກະວ່າຊິໄດ້ກໍ່ໃຫ້ແຕ່ນ້ອງເພິ່ນນີ້ສອງຫ້ອງນີ້ກ່ອນ ເບິ່ງຕົວຈິງກ່ອນຫັ້ນນະ. ເຈົ້າ ເຈົ້າ ກະເບິ່ງ ຄາດຄະເນເບິ່ງກ່ອນ. ເຈົ້າ ຕາມກະວ່າຄັນກໍ່ເບິດເລີຍນີ້ຄືຊິບໍ່ໄຫວດອກ. ອໍ ຕາມເຮົາເບິ່ງນີ້ ງົບທຶນເຮົານີ້ແຫຼະ. ແມ່ນ ເພາະວ່າມັນຕ້ອງ ປາດໂທ້ ນີ້ ຊື້ປູນ ຊື້ແຮ່ ຊື້ຊາຍ ຊື້ເຫຼັກ ບານວົງກົບ ໂບວົງກົບບານນີ້ ປາດໂທ້ ງານກໍ່ຄືພີ່ນ້ອງຮູ້ຫັ້ນແຫຼະພີ່ນ້ອງ. ຍັງຄັກບໍ່? ບໍ່ວ່າເຮີ້ຍ ເຫັນວ່າ ເອົາບໍ່ຊາກແກະຫັ້ນນະ ບໍ່ຢາງມັນຊື່ໆ ລໍຊອອອກ ວ່າດອກ ອັນໃດກໍໄດ້. ໂນ ເຫັນວ່າກໍໄດ້. ໂອ້ ຄັນບໍ່ລີແກະແລ້ວວ່າມັນແຮງກິນເຕັກເດ້ນີ້ ມາແກະນຳກັນໄດ້ນີ້ນະ ເນາະ ລຶກແທ້ເຮີ້ຍນີ້ ເຫັນວ່າກະ ຈຳອັນນັ້ນເດ້ ເຄື່ອງລາຍ ເຮົາສັ່ງນ້ຳເພັດນ້ຳລາຍ ໂດຍ ມາປືດມັນງາມແຫຼະ ມານຸ່ງມື້ໜຶ່ງ ສອງມື້ ບັກຄົນຍຸຍກໍໄປ ເອົາແລ້ວ ກໍຍຸຍໄປ ຍຸຍໄປ ນຸ່ງໄປເລີຍໄດ້ ເພາະວ່າຈັ່ງໃຫ້ໃຊ້ຂອງໃໝ່. ບັດແມ່ມາໄປແຮ່ງເປັນອັນນີ້ແທ້ ເປັນຊ່າງລຶກແທ້ ແຕ່ວ່າເຮົາປ່ຽນອັນນີ້ໄດ້ເດ້ ເຮົາມີຕົວນີ້ແລ້ວ ເຮົາຊື້ເອົາຕົວນີ້ ເຮົາສັ່ງມາແລ້ວ ເອີ ສັ່ງຕົວນີ້ເອົາ ບໍ່ ເອົາຕົວນີ້ໃສ່ບໍ່ຖືກບໍ່? ເອົາຕົວຂອງລາວຫັນໃສ່ເບີ ໂຕ ຈັ່ງວ່າ ເບິ່ງຄືຍັງ ເປັນອັນນັ້ນ ຄືຫຼຸດອອກ ໄດ້ຢູ່ ໄດ້ບໍ່? ໄດ້ຢູ່. ຕ້ອງມີແນວແໜ້ນໆບໍ່? ເອົາກາວມາຕິດເລີຍ. ມັນກໍບໍ່ໄດ້ເດ້. ເອົາ ເອົາກໍ ເລື່ອງເລີຍ. ໄດ້ຢູ່ອັນດຽວກັນ. ບໍ່ ມັນກໍຊິງຽງໆ ຊິງຫັ້ນແຫຼະ ໄດ້ກະ ໂອ້ຍ ເອື້ອຍເອີຍ ມັນຊິກ້າສັ່ງນຳເຈົ້າຢູ່ບໍ່ອີກບາດນີ້ ເນາະ. ເອີ ຂອງລາວກໍຄືເວົ້າແຫຼະ ເອົາມາພັດມີແຕ່ສັ່ງຂາຍ ເພິ່ນເວົ້າ ແຕ່ພວກນີ້ມັນນຳທົນຢູ່ເດ້ພວກນີ້. ໂອເຄຢູ່ ແຕ່ມັນ ບໍ່ເປັນຫຍັງດອກ ບໍ່ໄດ້ ບໍ່ໄດ້ຖືກຕົວດີກໍດີເດ້ ນ້ຳເພັດນ້ຳລາຍ. ແມ່ນໆໆ. ກໍເຫັນເຂົາໃຊ້ ແຕ່ວ່າຂອງອ້າຍກໍໂຕນີ້ລະໄປກ່ອນນະ. ອັນນີ້ຫົວມັນຊື້ມາໃຊ້ ເອົາໂຕເກົ່າໂຕໃໝ່ໃຊ້ຊິໄດ້ນະ. ຂາມັນຍັງໃຊ້ໄດ້ດີ ຂາມັນເປັນເຫຼັກ. ແມ່ນ ອອນລາຍບ້ານເຮົາດຽວນີ້ມັນກໍ ໂອ້ ລະເບີດລະບຶບ. ແມ່ນ ສັ່ງອອນລາຍຫຼາຍ ແຕ່ກີ້ຊິມີບໍ່? ເອົາ ບໍ່ເຫັນບໍ່ໃນຄລິບອັນໜຶ່ງເດ້ ສົມມຸດວ່າບໍ່ທັນສັ່ງຂອງຫັ້ນນະ ວ່າແຕ່ເຂົ້າໄປເບິ່ງ ມາຢືມແດ່ ມີຕາເຈົ້າ ມາແລ້ວກໍເຫັນຢູ່ ເຂົາສົ່ງມາກ່ອນໂລດນະ ແບບວ່າບໍ່ເອົາກໍໃຫ້ເອົາ ສຸດທ້າຍມາກໍຈົນເປັນຜົນສະທ້ອນຢູ່ໃນຄລິບ ເຫັນຊ່ວງທີ່ວ່າເຂົາສັ່ງທາງອອນລາຍນີ້ແຫຼະ. ໂອ້ ມັນເປັນ ລຊ ຊື່ບໍ່? ໄດ້ ລັອກຕິ ລາງເທື່ອບໍ່ທັນລັອກເຂົ້າໃນກໍມີເນາະ. ໃໝ່ບໍ່? ແມ່ນ ມີແຕ່ແນວນັ້ນເດີ. ອາດຊິກໍ່ໃຫ້ເຈົ້ານອນກ່ອນເດີ. ຄັນວ່າມັນຊິພໍດອກວ່າ ຄັນບໍ່ພໍແລ້ວກະຫາເງິນມາຊ່ອຍກັນໄດ້ເຮີ້ຍ ຫາແນວໃດມານີ້ ພໍໄດ້ເຈົ້ານອນກ່ອນນີ້. ເອີ ໄດ້ລະ ເອີ ໄດ້ລະບໍ່? ໂອ້ຍ ຕົກໃຈເດ້. ກໍ່ຊື່ໆເດ້ ພີ່ນ້ອງ ບໍ່ໄດ້ໂບກ ບໍ່ໄດ້ຫຍັງ ຕົວເຮືອນນີ້. ຫຼືວ່າຫ້ອງນ້ຳບໍ່ພໍໂບກມັນບໍ່ເນາະ? ຈັ່ງວ່າ ເບິ່ງຕົວຈິງກ່ອນ. ປານໃດເວົ້າກັບພໍ່ລາວແຫຼະວ່າໂບກ ຕ້ອງໂບກຫັ້ນນະ ຫຼືວ່າຈັ່ງໃດ? ເຮືອນ ນີ້ກໍຊິບໍ່ພໍອີກ ເຮືອນນອນພັດບໍ່ໂບກນະ ຫ້ອງນ້ຳພັດໂບກ. ຫາກເຮົາວ່າຫ້ອງນ້ຳນີ້ບໍ່ໂບກກໍໄດ້ຢູ່ເດ້. ກໍໄດ້ຢູ່ ແຕ່ວ່າພັດໄດ້ເວົ້າກັນວ່າໂບກຫັ້ນນະ ຄວາມໝາຍວ່າຫັ້ນນະ. ເຮົາວ່າແລ້ວແຕ່ ຫາກເຮົາວ່າໂບກກໍດີ. ເອີ ມັນກໍແນວນັ້ນແຫຼະເນາະ ພໍ່ ເວົ້າພື້ນວ່າອັນນີ້ເຮົາຫັ້ນນະ ອີງຕາມງົບເຮົາ ງົບປະມານ ກັນ ໄດ້ອີງຕາມມັນນັ້ນແຫຼະ ຖ້າແຮງເຮົານີ້ແຫຼະ ເຮັດແນວໃດ. ພໍ່ບໍ່ເຮັດໃຈ ອີງຕາມເຈົ້າແຫຼະ ເຈົ້າວ່າ ເອີ ເຮັດຕາມໜ້າວຽກ ເຮັດຕາມໜ້າວຽກ ບໍ່ມີງົບແລ້ວກໍເຮັດແນວໃດ ຄົນຊຸມມີເບິ່ງກັນໄປນີ້ແຫຼະ. ເບິ່ງແລ້ວ ຄັນວ່າມັນພໍໄດ້ໂບກກໍໂບກ ເພາະວ່າປູນກໍຍັງຢູ່ ຄັນບໍ່ພໍເລັກນ້ອຍກໍຊື້ມາກະເທີນແຫຼະຫັ້ນນະ. ຄັນໄດ້ເຮັດມັນແລ້ວ ແລ້ວກໍແລ້ວເປັນຢ່າງໆໄປເລີຍ ຍັງຊິພໍດີຄາລາຄາຊັງອີກ ລາວໂບກກໍໃຫ້ລາວໂບກໄປເລີຍ. ເບິ່ງຕົວຈິງກ່ອນ ວ່າໄດ້ເວົ້າລົງທຶນ ໄດ້ເວົ້າກັນແລ້ວເດ້. ກໍບໍ່ເຫິງປານໃດຕິ ໂບກກໍໄດ້ ລາວໂບກຄາວດຽວດອກ. ຊິຍາກຕົວກໍ່ແລ້ວ. ໄດ້ຢູ່ບໍ່? ໄດ້ແລ້ວບໍ່? ໄດ້ແລ້ວ. ໂອ້ ຕົກໃຈເດ້ເນາະ ນຶກວ່າເອົານີ້ມາໃຫ້ ພັດຊິບໍ່ໄດ້ຊ້ຳ. ສາຍຟ້າ. ເຂົ້າທ່າ ເຂົ້າທ່າ ມັນຫັກຂຶ້ນຫັກລົງໄດ້ສະບາຍເດ້. ສ່ຳຫົວໂຄມບໍ່ຕຽງເລີຍເນາະ ເຮັດແຫຼກໆ ແຫຼກໆ ໂດຍ ເບິ່ງຢູ່ຫົວເລີຍເມື່ອຄືນນີ້. ໄດ້ຢູ່ ເພາະວ່າມັນກັນສັ່ນເດ້. ແມ່ນ ໂທລະສັບເຮົາກັນສັ່ນແລ້ວໃຊ້ໂຕນີ້ໄດ້. ຖ້າໂທລະສັບບໍ່ກັນສັ່ນແລ້ວບໍ່ໄດ້ ມັນສັ່ນ. ມັນໃຊ້ໄມ້ກັນສັ່ນກໍສາກແບັດ ແບັດເບິດ ໂອ້ຍ ເວນອີກ ອັນນັ້ນກໍໄດ້. ອັນນີ້ເວລາເຮົາເຮັດວຽກເຮົາຕັ້ງໄວ້ເດ້. ບໍ່ ໂຕນີ້ຫັ້ນບໍ່ໄດ້ໃຊ້ ອັນມີແຕ່ຄ້ຳອັນນັ້ນຊື່ໆຕິ. ແມ່ນ ຄ້ຳໄວ້ຊື່ ບໍ່ໄດ້ກັນສັ່ນນະ. ເພາະໂທລະສັບມັນມີກັນສັ່ນຢູ່ແລ້ວ. ໂອ້ ມີ AI ຖ້າໂທລະສັບບໍ່ມີກັນສັ່ນນະ ເອົາໂຕນັ້ນ ໄຟຟ້າໂຕນັ້ນ. ໂອ້ ກັນສັ່ນນະ ຕ້ອງສາກໄວ້ໂຕນັ້ນ. ສາກ ມີສາກໂຕນັ້ນ ເຮົາແລ່ນກໍບໍ່ສັ່ນ. ອໍ ມີຫຼາຍແນວເນາະ ມີຫຼາຍແນວ ຫຼາຍໝົດ. ເອີ ກັບໄມ້ເໜັບນີ້ ຄໍເສື້ອພໍ່ນີ້ແຫຼະນີ້. ອໍ ສຽງມັນຊິດັງກ້ອງມາຮອດພຸ້ນ ແຕ່ເຮົາເວົ້າກັນໃນອັດແຕ່ໂທລະສັບມັນກໍບໍ່ຄ່ອຍໄດ້ຍິນຊ່ຳໃດນີ້. ເຮົາວ່າຊິບໍ່ຢາກໄດ້ຍິນ ໄດ້ຍິນແຕ່ສຽງກີດນີ້ແຫຼະ. ຈັບດີຂະໜາດ. ເມື່ອຄືນນີ້ຂ້ອຍເບິ່ງຄລິບອັນນັ້ນນະ ມານັ່ງມອບຫົວໂຄມ ແລ້ວກໍສຽງອຶດໆຢູ່ໃດ໋. ໂດຍ ເວົ້າກັນກໍລົມກໍໄດ້ຍິນຢູ່ ແຕ່ວ່າໂຕນັ້ນມັນກໍນັ້ນຢູ່ ຄືວ່າຈະເຄື່ອງລະບົບໄຟນີ້ແຫຼະ ຄືເຄື່ອງເປັນສຽງເຮົາເບິ່ງກໍ ໂຕນີ້ແຫຼະ ແມ່ເຫຼັກຄືນີ້ແຫຼະ ດູດໄປ. ໂອ້ ດັງອີ ດູດກັບໂທລະສັບພຸ້ນ. ໂອ້ ຄິດວ່າແຕ່ສຽງລົດຢູ່ເລື້ອຍ ເບິ່ງກະຈະແຈ້ງຢູ່ ເວົ້າຂຶ້ນກະ ໂດຍ ໜ້ອຍໜຶ່ງ ກໍບໍ່ເປັນຫຍັງ ເພາະວ່າ ເອົາກັບມາເວົ້າເລື່ອງເຮືອນພີ່ນ້ອງ ຖ້າເຮົາມີງານໃຫ້ພໍ່ລາວເຮັດຕໍ່ ກະຕ່າງຊ່ອຍພໍ່ລາວໄປໃນໂຕ. ໂດຍ ເພາະພໍ່ລາວນີ້ກໍຢາກຫາເງິນຊື້ມໍໄຊ ຕອນນີ້ຫາກໍໄດ້ 7000 ເງິນນຳບ່າວຍາວ ຍັງຢູ່ນຳບ່າວຍາວ 7000 ບາດ. ສົມມຸດວ່າເຮົາແລ້ວຫ້ອງນ້ຳນີ້ ເຮົາຊິໃຫ້ລາວອີກເທົ່າໃດ ກະລາວກໍຕື່ມໃສ່ກັນຫັ້ນນະ ໃຫ້ 3000 ບໍ່ 4000 ບໍ່ ກະລາວກໍຊິເກັບໄວ້. ບໍ່ເອົາບໍ່ເງິນຄ່າຫ້ອງນ້ຳກະ? ຢູ່ໂຮມໄວ້ນຳເຈົ້າຫັ້ນແຫຼະ. ເອົາກໍລວມເບິ່ງ ເອົາແຕ່ປາຍມັນ ພໍໄດ້ໃຊ້ ຄັນວ່າເມືອກະຝາກເມືອໃຫ້ລູກໃຫ້ເມຍໃຊ້ ຄັນວ່າເພິ່ນເບິດ. ເຈົ້າ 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 ໄວ້ຫັ້ນແຫຼະ. ຄັນມີແນວຢາກຊື້ບໍ່ ເຫັນຫັ້ນນີ້ຂາດເຂີນແຫຼະ ຈັ່ງເອົາ ມັນບໍ່ຈຳເປັນ ຄືເວົ້າຫັ້ນແຫຼະ. ໂອ້ ເນາະ. ບໍ່ໄຫວເລີຍເດ້ນີ້. ອອກກ່ອນກໍໄດ້ໄປ ຈະມານັ່ງຢຽບແມງໄມ້ເຂົ້າຫູເຈົ້າ ໄດ້ແລ້ວບໍ່? ໄດ້ ໄດ້. ໂດຍ ໂດຍ. ບໍ່ ຄັນມີຖັງຫັ້ນ ປ້ອນດອກໄຟແຄມຖັງໃຫ້ມັນຕົກລົງຖັງເບິດຫັ້ນ ຈັກວ່າໄດ້. ຢ່າມັນນະ. ບໍ່ຢ່າດອກ. ປະຂຶ້ນໄປ ຂອງທຳມະຊາດ ດອກໄຟຕົວນີ້ມັນມັກແມງໄມ້ຢູ່ແລ້ວ. ເພາະວ່າຕາມເບົາລີເບິ່ງນີ້ ພໍ່ລາວແລ້ວຫ້ອງນ້ຳ ແລະ ຄັນກໍ່ອີກສອງຫ້ອງນີ້ກະຍັງບໍ່ພໍຢູ່ ເງິນຄ່າລົດລາວນີ້ ຄັນກໍ່ເບິດເຮືອນນີ້ຄືຊິແລ້ວຢູ່ ເພາະວ່າຕອນນີ້ພໍ່ລາວກໍເອົານຳ ເຮົາເວົ້າກັນມື້ກ່ອນນັ້ນ ຄັນກໍ່ສອງຫ້ອງລວມເທພື້ນລາວເອົານຳ 8000 ແຕ່ຄັນລວມສົມມຸດວ່າ 8000 ກັບ 7000 ມັນກະ 15000 ອ້າວ ເຈັດກັບແປດ ກັບ 15000 ບັດນີ້ລົດມັນປະມານ 20000 ປາຍ 23000 24000 ບໍ່ ລົດນີ້ ລາວໆນັ້ນແຫຼະ 24000 25000 ມັນກໍຍັງ ເບິດຫ້ອງນ້ຳອີກ ກໍບໍ່ພໍຄືເກົ່າ ແຕ່ວ່າຄັນກໍ່ເບິດເລີຍ ພໍ່ລາວເອົານຳ 15000 ພໍ ຖ້າລາວໄດ້ກໍ່ເບິດນີ້ ຖ້າໄດ້ກໍ່ເບິດ ກໍ່ນີ້ ລວມກັບເງິນສຳນຳບໍ່ຍາວຫັ້ນ ລວມກັນ ຖ້າລາວບໍ່ໃຊ້ເລີຍໄດ໋ ພໍ ພີ່ນ້ອງ ອັນນີ້ເວົ້າມານັ່ງລົມກັນ ກໍເບິ່ງຕົວຈິງກ່ອນ ກໍຢາກໃຫ້ ເຮັດງານຕໍ່ເນື່ອງ ກໍເຮົາດາວກໍແມ່ນຢູ່ດອກ ກໍບໍ່ຢາກໃຫ້ລຳບາກອີກນະ ໃຫ້ມັນຈົບ ມັນອັນນັ້ນ ມັນຂອງໜ້ອຍຊິເປັນຂອງຫຼາຍ ແມ່ນ ຄືພໍ່ຮູ້ຫັ້ນແຫຼະ. ແມ່ນ ໂຕນັ້ນແຫຼະ ເຮົາຈຶ່ງບໍ່ຢາກລຳບາກ. ລົດດຳ 20000 ປາຍ ມັນປາໄປ 40000 50000 ນັ້ນດອກເບ້ຍ ໂອ້ໂຫ ອັນໜຶ່ງອັນໜຶ່ງ ຄຳວ່າດາວ ມັນຍອມ ໂຕນັ້ນ. ມາລີເອີຍ. ເປັນຫຍັງບາດນີ້? ນອນ. ຢາກນອນແລ້ວບັດນີ້. ເອີຍ ຄືແທ້ໆ ເຮັດຈັງມື້ນີ້? ນອນເລີຍບໍ່ຄືນນີ້? ເອີ ເບື່ອໆ ອ້າຍກໍໄປນອນແຫຼະ ໄປໃສ ໄປນອນໄປ ຮະ. ຢ່າແລ້ວ ຊິວ່າພື້ນຢູ່ພັງ ແລ້ວນອນແລ້ວ ພໍລະ. ພໍລາວກຳລັງຊິວ່າພື້ນຢູ່ພັງຢູ່ ຊິນອນຫຼືບໍ່ນອນ? ນອນກໍ ໄດ້ນອນເວັນບໍ່ມື້ນີ້? ຄືວ່ານອນ ນອນກໍນອນ ຢາກນອນກໍໄດ້ ບໍ່ວ່າກັນ. ເຊົ້າກໍລຸກໜຶ້ງເຂົ້າ ເປົ່າໄຟຊ່ອຍຊ່າງໄປ ມາຊ່າງຢາກກິນເຂົ້າວ່າ ໂອ້ ບໍ່ທັນສຸກ ມີແຕ່ລູກໝີ່ແຫຼະ. ເອີ ມີແຕ່ອ້າຍລົມກັບພໍ່ຊ່າງນັ້ນກໍເມືອກັນແລ້ວ ອ້າຍກໍໄດ້. ເຈົ້າບໍ່ຢູ່ເລີຍເນາະ. ເຈົ້າກໍຢາກນອນ ເຮັດໄດ້ຊະ ຫຼືອ້າຍບໍ່ເວົ້ານຳບໍ່? ບໍ່ໄດ້ເວົ້ານຳເພິ່ນເດ້. ເອີ. ເລົ່ານິທານໃຫ້ຟັງກໍໄດ້ນະ. ບໍ່ແມ່ນລັກຫຼິ້ນໂທລະສັບບໍ່ຍາມມື້ຄືນ? ບໍ່ໄດ້ຫຼິ້ນຕິ? ນອນແລ້ວນອນເລີຍບໍ່? ອາຍຸຊັ້ນນະ. ແບັດມັນກໍຊິເບິດ ມັນກໍນອນ. ແບັດຊິເບິດແລ້ວກໍນອນ ກະສາກໄວ້ເດີ. ແມງໄມ້ກັນຫຼາຍໆ ພີ່ນ້ອງ. ມີແຕ່ແຈ້ງພີ່ນ້ອງປະມານນັ້ນແຫຼະພີ່ນ້ອງເອີຍ ມີແຕ່ຕາມເບົາລີໄລ່ເບິ່ງຄ່າວໆ ແຕ່ວ່າບັດຈົບງານກ່ອນ ຈົບງານຈ່າຍເງິນຫ້ອງນ້ຳຫ້ອງຫຍັງລາວແລ້ວເບິດຮຽບຮ້ອຍແລ້ວ ກໍຈັ່ງຊິມາເບິ່ງຕົວຈິງວ່າເຮົາຊິພໍຈ້າງພໍ່ລາວຕໍ່ໄດ້ບໍ່ ຊິຫາພໍ່ລາວຕໍ່ໄດ້ບໍ່ ເຮັດໃຫ້ນ້ອງເພິ່ນສອງຫ້ອງນີ້ແຫຼະ. ບໍ່ໄດ້ວ່າບວກວ່າຫຍັງດອກ ກໍ່ຂຶ້ນແລ້ວກໍຕັ້ງວົງກົບ ຕິດບານປະຕູ ເທພື້ນ ແລ້ວກໍໃຫ້ເພິ່ນມາຄອບມາບອກພິທີອີ່ຫຍັງເລັກນ້ອຍ ແລ້ວກໍໃຫ້ເຂົາເຈົ້າເຂົ້ານອນຫັ້ນນະ. ອາດຊິບໍ່ເຮັດຫຍັງມາກມາຍນະ ພໍໄດ້ໃຫ້ແຕ່ນ້ອງເພິ່ນນອນກ່ອນຫັ້ນແຫຼະ ເພາະວ່າໃຫ້ມັນຈັ່ງປອດໄພກວ່າຕອນນັ້ນແດ່ ໄກລົດໄກລາງແດ່ ຖ້າລົດລາງຫຶ້ມມາຫັ້ນກໍຮຽບຮ້ອຍແລ້ວເດ້ ຈິ້ມຫົວຫັ້ນກໍໄດ້. ນີ້ມັນກໍຊິປອດໄພກວ່າຫຼາຍ ຈັກໜ້ອຍກໍໜ້າໜາວແລ້ວນີ້ພີ່ນ້ອງເອີຍ ໜ້າໜາວເຂົ້າ ໜາວເຂົ້າແລ້ວ. ເຈົ້າກາຍເມືອວິດອັນນັ້ນນະ ບ້ານສະພັງແກ້ວ ບໍ່ເຫັນບໍ່ ໂຕຂ້າງປ້ຳນ້ຳມັນນັ້ນເດ້ ລົດຄືແລ່ນໄປນັ້ນ ເຫັນບໍ່ ພວກເຂົາຕັນໄວ້. ໂອ້. ມັນມາແຕ່ໃສເລີຍແບບໃດນັ້ນ ໃນໂຄ້ງ ເຂົາກໍອັດສະຈັນຢູ່ນະ ລົດເຄື່ອງຫຍັງ ລົດລາກ ຄືໝຸ່ນໄປເລີຍ ລຸເຂົ້າໄປເລີຍ. ບໍ່ແມ່ນເຂົາເຈົ້າເກັບຂຶ້ນແລ້ວບໍ່ ເຮົາຄືບໍ່ເຫັນ? ເອົ້າ ມັນຢູ່ຂ້າງເບື້ອງນີ້ເດ້ ສົມມຸດວ່າເຈົ້າມາແຕ່ເຊໂນ ມັນຢູ່ຂ້າງເບື້ອງທາງເຮົານີ້ໄດ໋. ເອົ້າ ມັນແລ່ນເຂົ້າໄປບ່ອນທິດ ເລີຍໂຄ້ງຫວາ? ເຈົ້າເລີຍໂຄ້ງ ຂ້າງໂຮງສີ ພາກອັນນີ້ເດ້ ໂຮງຮຽນນາຍສິບມານີ້ເດ້. ຮະ? ບໍ່ ລົດເລີຍໂຄ້ງ ລົດເລີຍໂຄ້ງຫວາ ບໍ່ພື້ນລົດຫວາ. ເວົ້າພື້ນວ່າ ລົດ ຢ້ານລົດມັນມາຖືກເຮືອນເຂົາບັກຫຳນ້ອຍນີ້. ຄິດໄປຫຼາຍຢ່າງ ມັນໃກ້ທາງເດ້ ໃກ້ທາງ ໄກແດ່ກະເກີນໄປຢ່າງໜຶ່ງ ເອົາແຕ່ຢ່າງບຸນເນາະ ເບົາລີເນາະ. ເອີ ແມ່ນໆໆ ຄົນບ້າເຂົາເຈົ້າຍ່າງໄປຕາມທາງນະ ຄືຊິຊົນກໍບໍ່ຊົນ. ແມ່ນ. ເທົ່າໃດເດືອນເທົ່າໃດປີ ບາງທີກໍຍັງເຫັນຢູ່ ເລາະໄປຮິມທາງ ເຊຊູ້ເຊຊາບໄປ ລົດກໍບໍ່ເຫັນຊົນຫັ້ນນະ. ແມ່ນ. ຍັງບໍ່ທັນຮອດມື້ໃຜມື້ມັນນະ ວ່າແລ້ວກໍໄດ້. ແລ້ວຈັ່ງວ່າກັນ. ໂອ້ ເບິ່ງໄມ້ກໍໄດ້. ໂອ້ ຈັກແມງຫຍັງແມງຢາ. ດຽວຊິກໍ່ໃຫ້ສອງຫ້ອງກ່ອນຫັ້ນແຫຼະ ແລ້ວຈັ່ງວ່າກັນ. ຄັນວ່ານັ້ນກໍໄດ້ ຈັ່ງເບິ່ງຕົວຈິງ ຊື້ເຫຼັກຊື້ປູນຊື້ຫຍັງມາ. ໄປພີ່ນ້ອງ ຢູ່ດີມີແຮງ ມັນກະ ແມງໄມ້ກໍຫຼາຍ ຍັງບໍ່ໄດ້ເດິກດອກ ບໍ່ທັນຮອດ 7 ໂມງຊ່ຳນີ້ກໍໄດ້. ແມ່ນ ແລ້ວຈັ່ງວ່າກັນ ໂຊກໝານລ່ຳລວຍ. ເຈົ້າ ຢູ່ດີມີແຮງເດີພີ່ນ້ອງເດີ. ໂດຍ ແລ້ວຈັ່ງວ່າກັນ. ເຈົ້າ ສະບາຍດີ.